ເຈີກັນອີກແລ້ວເນາະ ເຮົາມາເຈີກັນອີກແລ້ວເນາະ. ຂ້ອຍມາຕາໂຊເນາະ ມື້ນີ້ຂ້ອຍຈະມາພາທຸກຄົນເນາະ ເຕີມເງິນເຂົ້າພອດຂອງໂບຣກ MH Market ນັ້ນເອງເນາະ. ໂອເຄ ກ່ອນອື່ນເລີຍໃຫ້ເຮົາສະໝັກ ແລ້ວກະ KYC ແລ້ວກະຜູກ MT5 ໃຫ້ຮຽບຮ້ອຍເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ໂບຣກເກີຂອງ MH Market ກັນເລີຍເນາະ. ໂອເຄ ຫຼັງຈາກທີ່ເຮົາເຂົ້າມາໂບຣກເກີຂອງ MH Market ມັນກໍຈະຂຶ້ນໜ້າຕາແບບນີ້ເນາະ. ຂັ້ນຕອນແລກເລີຍ ເຮົາຕ້ອງເຊັກກ່ອນເນາະ ກ່ອນທີ່ເຮົາຈະເຕີມເງິນເຂົ້າພອດ ກໍຄືເຊັກວ່າບັນຊີເຮົາກັບບັດປະຈຳໂຕທີ່ເຮົາ KYC ໃນໂບຣກເກີມັນຕົງກັນບໍ່ເນາະ. ບໍ່ວ່າຈະເປັນຊື່ ນາມສະກຸນ ອີ່ຫຍັງຕ່າງໆ ຕ້ອງໃຫ້ຕົງເນາະ ເພາະວ່າຖ້າບໍ່ຕົງມັນຈະເຕີມບໍ່ໄດ້ເລີຍເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ບ່ອນຝາກເງິນເນາະທຸກຄົນ ເຫັນບໍ່? ບ່ອນຝາກເງິນ ກົດເຂົ້າໄປເລີຍເນາະ. ໂອເຄ ຫຼັງຈາກນັ້ນມັນຈະຂຶ້ນມາເປັນໜ້າຕັກແບບນີ້ ເຮົາກໍແຄ່ກອກຂໍ້ມູນຕາມທີ່ມັນບອກເນາະ. ໂອເຄ ຂັ້ນຕອນທີໜຶ່ງເນາະ ມັນໃຫ້ກອກວ່າສະກຸນເງິນ ສະກຸນເງິນນີ້ເຮົາໃສ່ເປັນຕົວນີ້ກໍໄດ້ເນາະ. ທີ່ຈິງຕົວນີ້ມັນເປັນ BCL1 ເນາະ ຫຼືວ່າເປັນກີບ ກີບເລີຍເນາະ ແຕ່ວ່າມັນບໍ່ຂຶ້ນໂຊກີບ ຍ້ອນວ່າຂ້ອຍບໍ່ໄດ້ແປພາສາເນາະ ບໍ່ໄດ້ປ່ຽນພາສາເປັນພາສາໄທເນາະ. ໂອເຄ ກົດຢືນຢັນໄປເລີຍ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ວິທີການຊຳລະເງິນ ຄືວິທີການຊຳລະເງິນມັນຈະມີສອງສາມວິທີເນາະ ສອງວິທີກໍຄືຊຳລະແບບຕົວເລກ ແລ້ວກໍຊຳລະແບບ QR ຂ້ອຍຈະເລືອກເປັນຕົວ QR ກົດເຂົ້າໄປເລີຍ. ໂອເຄ ຫຼັງຈາກນັ້ນໃຫ້ເຮົາເລືອກຊ່ອງທາງການຊຳລະເງິນ ເລືອກ QR ອີກເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາກົດໄປທີ່ນີ້ເນາະ ກໍຄືພອດຂອງເຮົາ ເຮົາຈະເຕີມເຂົ້າພອດໃດ ກໍຄືຕົວນີ້ເລີຍຂອງຂ້ອຍ ພອດຫຼັກເນາະ ກົດເຂົ້າໄປປັບ. ໂອເຄ ຫຼັງຈາກນັ້ນໃຫ້ເຮົາເລືອກເປັນຈຳນວນເງິນທີ່ເຮົາຕ້ອງການເຕີມເຂົ້າໄປ ຄືຄັ້ງແລກເນາະທຸກຄົນ ຄັ້ງແລກທຸກຄົນຕ້ອງໄດ້ເຕີມ 50 ໂດລາກ່ອນເນາະ. ຫຼັງຈາກທີ່ເຈົ້າເຕີມຄັ້ງແລກ 50 ໂດລາ ຄັ້ງທີສອງ ຄັ້ງທີສາມ ເຈົ້າຢາກເຕີມ 10 20 ໂດລາ ກະແລ້ວແຕ່ເລີຍເນາະ ບາດນັ້ນເນາະ. ໂອເຄ ຕໍ່ໄປຂ້ອຍຈະໃສ່ເປັນ 50 ໂດລາ. ຫຼັງຈາກນັ້ນໃຫ້ເຮົາກົດຢູ່ລຸ່ມນີ້ເນາະ ກົດປຶບ ມັນຈະເລືອກຈຳນວນເງິນມາໃຫ້ເຮົາເລີຍເນາະ ກໍຄືຈຳນວນເງິນ 1,089,184 ກີບເນາະ. ໂອເຄ ຫຼັງຈາກນັ້ນໝາຍເຫດ ບາດນີ້ໝາຍເຫດເຮົາໃສ່ເປັນຄຳອະທິບາຍຫັ້ນແຫຼະ ເວົ້າງ່າຍໆເນາະ ເຮົາໃສ່ເປັນເຄື່ອງກໍໄດ້ເນາະ. ໂອເຄ ເຄື່ອງ ຫຼັງຈາກນັ້ນໃຫ້ເຮົາກົດສົ່ງໄປເລີຍ ມັນຈະຂຶ້ນມາແບບນີ້ໃຫ້ເຮົາ ວ່າຄືໃຫ້ເຮົາອ່ານກ່ອນວ່າ ຊື່ບັນຊີຂອງເຈົ້າຕ້ອງໄດ້ຕົງກັບບັດປະຈຳໂຕ ຫຼືວ່າເອກະສານທີ່ເຈົ້າ KYC ໃນໂບຣກເກີຂອງ MH Market ເດີ ຄັນບໍ່ຊັ້ນເຮົາຈະບໍ່ໂອນເງິນໃຫ້ ປະມານນີ້ ມັນຈະເວົ້າປະມານນີ້ເນາະ ໃຫ້ເຮົາຮູ້. ຫຼັງຈາກນັ້ນໃຫ້ເຮົາກົດຢືນຢັນໄປເລີຍ ຖ້າເຮົາຮູ້ວ່າມັນຕົງຢູ່ແລ້ວ. ຫຼັງຈາກນັ້ນມັນຈະເດ້ງເຂົ້າມາ ເຮົາໂອນເງິນກີບ ແນ່ນອນມັນຈະຕ້ອງເລືອກຫຼາຍທະນາຄານ ມັນມີຫຼາຍທະນາຄານທີ່ມັນຜູກຢູ່ປັດຈຸບັນນີ້ເນາະ. ເຮົາຈະໃຊ້ທະນາຄານອີ່ຫຍັງ ເຮົາກໍເລືອກທະນາຄານໄປເລີຍ ເຊັ່ນວ່າ JDB ບໍ ພັດທະນາລາວບໍຊິ LDB ບໍຊິ ຫຼືວ່າອິນດູຈີນບໍ ອີ່ຫຍັງຕ່າງໆກໍມີ ແຕ່ວ່າຂ້ອຍເລືອກເປັນໂຕພັດທະນາເນາະ. ໂອເຄ ຫຼັງຈາກນັ້ນເຮົາກົດ connect ກົດ next ໄປເລີຍ ແລ້ວກະລໍຖ້າເນາະ ລໍຖ້າໜ້ອຍໜຶ່ງ ມັນຈະເດ້ງຂຶ້ນມາແບບນີ້. ຫຼັງຈາກທີ່ເຮົາເຂົ້າມາໜ້າຕັກແບບນີ້ ກໍຄືຂັ້ນຕອນຂອງການໂອນເງິນຂອງເຮົາລະບາດນີ້. ທາງເທິງຈະເປັນຈຳນວນເງິນທັງໝົດທີ່ວ່າເຮົາຕ້ອງຊຳລະເນາະ ກໍຄື 1,089,184 ກີບ. ໂອເຄ ຫຼັງຈາກນັ້ນເຮົາເລື່ອນລົງມາລຸ່ມເນາະ QR ສະແກນເລີຍເນາະ ສະແກນແລ້ວກະໂອນໄປເລີຍ ຫຼືວ່າຄັນບາງຄົນໃຊ້ເຄື່ອງດຽວກະແຄປຈໍເນາະ ແຄປຈໍໄປ ແລ້ວກະໂອນຕາມຈຳນວນເງິນ ຕ້ອງຢ້ຳວ່າເປະ ຕ້ອງເປະເທົ່ານັ້ນເນາະ ບໍ່ຕ້ອງໃຫ້ຫຼຸດເນາະ ຄັນເກີນນີ້ກໍບໍ່ແນ່ ແຕ່ວ່າໃຫ້ຫຼຸດນີ້ໜ້າຈະບໍ່ໄດ້ເງິນເນາະ. ດີແທ້ລະແມ່ນໂອນໃຫ້ເປະຕາມນີ້ເລີຍເນາະ ກົດເຂົ້າໄປເລີຍບາດນີ້ 1 ລ້ານສ່ຳນີ້ ແລ້ວກະກົດ ຄືຂ້ອຍ ຕອນນີ້ຂ້ອຍກໍໃຊ້ເຄື່ອງໜຶ່ງໃນການໂອນເນາະ ແລ້ວກະຄຳອະທິບາຍອີ່ຫຍັງເຮົາກໍຕ້ອງໄດ້ໃສ່ໃຫ້ມັນຕົງເນາະ ຕາມທີ່ເຮົາໃສ່ໄປ ກໍຄືເຄື່ອງເຮົາກໍຕ້ອງໄດ້ໃສ່ເຄື່ອງເນາະ. ໂອເຄ ຫຼັງຈາກນັ້ນທີ່ເຮົາໂອນໄປແລ້ວ ເຮົາຮູ້ ເຮົາກົດໂອນໄປລະ ເຮົາກົດ submit ເລີຍເນາະ ກໍຄືຢືນຢັນນັ້ນເອງ ກົດໄປເລີຍ ປັບ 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 ໂອເຄ ຕອນນີ້ມັນກໍຂຶ້ນເປັນໃບເຕີມເງິນເຂົ້າໄປໃຫ້ເຮົາເນາະ. ຫຼັງຈາກນັ້ນກໍລໍຖ້າປະມານ 10 ນາທີ ຫຼື 20 ນາທີເນາະ ກໍໄດ້ລະເນາະ. ໂອເຄ ຫຼັງຈາກຄລິບນີ້ ຄລິບໜ້າເຮົາຈະມາເບິ່ງກັນວ່າຈະມີຄລິບຖອນເງິນ ຫຼືວ່າອີ່ຫຍັງຕ່າງໆລົງໄປໃນ YouTube ຂອງຂ້ອຍ ຈະມາຕິດຕາມໄດ້ເນາະ. ໂອເຄ ແລ້ວເຈີກັນຄລິບໜ້າເນາະ.